ສະບາຍດີ, ມື້ນີ້ພວກເຮົາມາເລີ່ມຮຽນໃນຫົວຂໍ້ທີ 2 ໃນການສ້າງຕາຕະລາງໃນພາສາ PHP ກັນເລີຍ. ຫຼັງຈາກທີ່ພວກເຮົາໄດ້ສ້າງຖານຂໍ້ມູນໃນຄລິບທີ່ແລ້ວເນາະ, ໃນຖານຂໍ້ມູນຕົວນີ້ແລ້ວ, ໃນຄລິບນີ້ເຮົາມາຮຽນຕໍ່ໃນການຂຽນໂຄດເລີຍ. ໃນການຂຽນໂຄດ, ຫຼັງຈາກເຮົາຕິດຕັ້ງຕົວນີ້ແລ້ວເນາະ, ເຮົາໄປທີ່ໂຟນເດີຂອງຕົວເຮົາຕິດຕັ້ງເອົາໄວ້, ເຊິ່ງເຮົາຕິດຕັ້ງໄວ້ໃນຊ່ອງໃດແມ່ນເຮົາໄປໃນທີ່ຊ່ອງນັ້ນ. ເຂົ້າໄປທີ່, ເຊິ່ງຂອງຂ້າພະເຈົ້າໄດ້ຕິດຕັ້ງໄວ້ຊ່ອງ C. ຄລິກເຂົ້າໄປຈະມີຄຳວ່າ XAMPP, ເຂົ້າໄປທີ່ XAMPP ແລ້ວຈະມີຄຳວ່າ htdocs, ເຂົ້າໄປທີ່ htdocs. ຜູ້ທີ່ຍັງບໍ່ໄດ້ຂຽນໂຄດຫຍັງຢູ່ໃນນີ້ ມັນຈະບໍ່ເປັນແບບນີ້, ມັນຈະມີໂຟນເດີຢູ່ໃນຫັ້ນ, ຈະມີໄຟລ໌ຢູ່ໃນຫັ້ນ, ເຊິ່ງໄຟລ໌ນັ້ນເຮົາສາມາດລຶບຖິ້ມ ບໍ່ເປັນຫຍັງເນາະ, ເຮົາສາມາດລຶບຖິ້ມໝົດເລີຍ. ແຕ່ວ່ານີ້ເປັນໂຄດຂອງຂ້າພະເຈົ້າ. ຫຼັງຈາກໄດ້ແລ້ວ, ຫຼັງຈາກເຂົ້າມາໃນທີ່ htdocs XAMPP htdocs ນີ້ແລ້ວ, ສ້າງໂຟນເດີໃໝ່ຢູ່ໃນນີ້, ສ້າງໂຟນເດີໃໝ່, ເຊິ່ງຈະສ້າງເປັນ test 2 ເນາະ, test 2. ຫຼັງຈາກສ້າງໂຟນເດີແລ້ວ, ເຮົາມາຂຽນໂຄດໃສ່ໂຟນເດີຕົວນີ້, ເຊິ່ງຂ້າພະເຈົ້າຈະໃຊ້ຕົວ VS Code ນີ້. ອໍ ລືມແນະນຳເນາະ, ໃນຫົວຂໍ້ທີ 2 ເຮົາຈະຮຽນມີຫຼັກໆປະມານສາມສີ່ຕົວນີ້ເນາະ. ໜຶ່ງ ການເຊື່ອມຕໍ່ຖານຂໍ້ມູນ MySQL, ສອງ ການສ້າງຕາຕະລາງ, ສາມ ການນຳໃຊ້ Bootstrap, ສີ່ ການນຳໃຊ້ຕົວ Data.Table.NET. ເຊິ່ງໃນນີ້ພວກເຮົາມາຮຽນໂຕການເຊື່ອມຕໍ່ຖານຂໍ້ມູນກັນເລີຍ. ຫຼັງຈາກເຮົາມາທີ່ test ນີ້, ເຮົາສາມາດສັງເກດໄດ້ວ່າເຮົາຢູ່ໃນໂຟນເດີໃດ, ເຊິ່ງໃນນີ້ຈະເປັນ test 2. ຈະສ້າງຕົວໜຶ່ງ config ຕົວໜຶ່ງຕົວເປັນຕົວເຊື່ອມຕໍ່ຖານຂໍ້ມູນເລີຍ. ຢູ່ນີ້ຈະສ້າງເປັນ config ເນາະ, ຕົວນີ້ເປັນຕົວໄຟລ໌ເຊື່ອມຕໍ່ຖານຂໍ້ມູນ PHP. ຫຼັງຈາກນັ້ນຂຽນພາສາ PHP ຕາມດ້ວຍແບບນີ້ເນາະ, ພາສາ PHP PHP ແລະ PH ຕົວນີ້ຈະເປັນຕົວກັ້ນໄວ້ວ່າມັນເປັນພາສາ PHP. ຫຼັງຈາກນັ້ນຂຽນພາສາ PHP ເລີຍ, ພາສາ PHP PHP ໃນຕົວນີ້ເຮົາຈະຂຽນເປັນໂດລາ ແລ້ວຂຽນເປັນ con ເຊິ່ງອັນນີ້ແລ້ວແຕ່ເຮົາຈະໃຊ້ເນາະ, ແລ້ວແຕ່ເຮົາຈະໃຊ້, ອັນນີ້ຕາມໃຈເຮົາ. ຫຼັງຈາກນັ້ນຂຽນ MySQL MySQLi ນີ້ MySQLi ນີ້ຈະເລີ່ມຕົ້ນທີ່ພາສາ PHP ໃນເວີຊັນທີ 5.5 ຂຶ້ນໄປເນາະ, 5 ຂຶ້ນໄປເນາະ, ແລ້ວ connect connect ແລ້ວໃນນີ້ເຂົາຈະມີ localhost username password ແລະ database ເຊິ່ງໃນນີ້ມັນ ແລະ port stock ເຊິ່ງໃນນີ້ຈະມີເນາະ, ເຊິ່ງ localhost localhost ຫຼືວ່າ server ຖ້າເປັນ server ຈິງ ເຮົາກໍໃສ່ server ຢູ່ໃນນີ້ເປັນ IP server ຢູ່ໃນນີ້, ແລ້ວຊື່ server ກໍໃສ່ password ຂອງ server ແລະ ຊື່ database ທີ່ເຮົາຕ້ອງການເຊື່ອມຕໍ່ ແລະ port ຂອງມັນ. ເຊິ່ງ port ຂອງເຮົາຢູ່ໃນນີ້ ເຮົາມາເບິ່ງ port ຂອງເຮົາເນາະ, port ໃນນີ້ຈະມີເປັນຕົວນີ້ເນາະ 3306 ນີ້ເນາະ port ຂອງມັນ. ຫຼັງຈາກນີ້ເຮົາກໍຂຽນຕາມນີ້ເລີຍ, ຂຽນຕາມນີ້ເລີຍ. ຕົວນີ້ກໍໄດ້ ຫຼືວ່າແຄ່ວົງຍິ້ມແບບນີ້ກໍໄດ້ເນາະ, ອັນນີ້ແລ້ວແຕ່ເຮົາ. ແຕ່ວ່າຈຳໄວ້ ຕົວໜຶ່ງມັນຊ້ອນກັນບໍ່ໄດ້, ມັນຊ້ອນກັນສອງຕົວນີ້ບໍ່ໄດ້, ມັນຕ້ອງເປັນແບບນີ້ ມັນຈຶ່ງໄດ້ທັນໃນການຂຽນໂຄດພາສາ PHP ແບບນີ້ໄດ້ເນາະ. ແຕ່ວ່າສອງຕົວຊ້ອນກັນບໍ່ໄດ້, ແບບນີ້ມັນຈະບໍ່ຖືກເນາະ, ມັນຈະ error ແມ່ນບໍ່? ເຊິ່ງອັນນີ້ເຮົາຈະຂຽນ localhost ເຊິ່ງເຮົາໃຊ້ localhost ແມ່ນບໍ່? localhost server ຂອງເຮົາ localhost ຖ້າວ່າເປັນ server ຈິງ ເຮົາຈະຂຽນໜຶ່ງເນາະ, ອັນນີ້ເຮົາຈະຂຽນ server ຂອງເຮົາ. ຖ້າເປັນ server ຈິງ ອັນນີ້ server ເຮົາຈະຂຽນເປັນ IP server ຈຸດ. ຈຳໄວ້ ເຄື່ອງໝາຍຈ້ຳຈຸດ, ທຸກເຄື່ອງໝາຍຕ້ອງເປັນພາສາອັງກິດ. ເຄື່ອງໝາຍຈ້ຳຈຸດສຳຄັນທີ່ສຸດ, ບໍ່ຕ້ອງລືມ, ລືມແລ້ວຈະໃຊ້ບໍ່ໄດ້. ເຊິ່ງໃນນີ້ຈະເປັນ root ເນາະ, ຂອງເຮົາຈະເປັນ root. ຖ້າເປັນ server ຈິງ ມັນຈະຂຶ້ນກັບວ່າມັນ server ຫຍັງ, ຈະບໍ່ໄດ້ server root ເນາະ. ຫຼັງຈາກນັ້ນ password ຂອງເຮົາແມ່ນວ່າງ. ຖ້າເຮົາຕິດຕັ້ງແລ້ວບໍ່ໄດ້ປ່ຽນ ໝາຍຄວາມວ່າ server ເຮົາແມ່ນວ່າງຢູ່. ເຊິ່ງໃນນີ້ເຮົາສາມາດເບິ່ງວ່າເຮົາເປັນ server ເຮົາຊື່ແນວໃດ. ເຂົ້າໄປທີ່ນີ້ ແລ້ວມີ user account ເນາະ, user account. user account ແລ້ວເຂົ້າໄປທີ່ user account ຊຶ່ງໃນນີ້ເຮົາຈະຢູ່ໃຊ້ຢູ່ໃນຕົວນີ້ເນາະ root localhost ຕົວນີ້ເນາະ ເຮົາຈະໃຊ້ຢູ່ໃນນີ້ ຫຼືວ່າເຮົາຈະໃຊ້ຕົວນີ້ກໍໄດ້ ແລ້ວແຕ່ເຮົາເນາະ. ແຕ່ວ່າດຽວນີ້ເຮົາ ສ່ວນຫຼາຍເຮົາມາໃຊ້ແລ້ວໃຊ້ຕົວນີ້ ເຮົາມາສ້າງເປັນ ເຮົາມາ edit ຕົວນີ້ເປັນ ເຮົາມີ password ກໍໄດ້ເນາະ. ແຕ່ວ່ານີ້ມັນ ຂ້າພະເຈົ້າບໍ່ໄດ້ຕັ້ງເປັນ password ຊຶ່ງອັນນີ້ password ເປັນວ່າງ. ຫຼັງຈາກນັ້ນຕາມດ້ວຍເຄື່ອງໝາຍ ຕາມດ້ວຍ database ຊຶ່ງ database ຂອງເຮົາເປັນ ເບິ່ງ database ຂອງເຮົາເນາະ ຫຼືວ່າຖານຂໍ້ມູນຂອງເຮົາເນາະ. ຖານຂໍ້ມູນຂອງເຮົາເປັນ test 2 ເນາະ test 2 test 2 ມາຂຽນເປັນ test 2. ຊຶ່ງການເຊື່ອມຕໍ່ຖານຂໍ້ມູນມັນຈະເປັນແບບນີ້ແລ້ວເນາະ ແບບນີ້ເລີຍ ໄດ້ແລ້ວ ແບບນີ້ໄດ້ເນາະ. ຫຼັງຈາກນັ້ນເຮົາຈະມາເຊັກວ່າມັນເຊື່ອມຕໍ່ໄດ້ບໍ່. ຊຶ່ງຂ້າພະເຈົ້າຈະສ້າງຕົວສ້າງທາງ table ອອກມາເລີຍ table.php. ຫຼັງຈາກໄດ້ຕົວນີ້ ເຮົາມາສ້າງ ເຮົາມາເຮັດ ເຮົາມາໃຊ້ ເຮົາມາເອີ້ນໃຊ້ຕົວນີ້ເນາະ. ເອົາຕົວນີ້ມາຣັນຢູ່ໃນ table ນີ້ ເອົາຕົວ config ມາຣັນໃນຕົວ table ນີ້ເນາະ php ແລ້ວຕາມດ້ວຍຕົວນີ້ຈະເປັນ require ຫຼືວ່າ include ຫຼືວ່າແລ້ວແຕ່ຂອງເຮົາເນາະ. ອັນນີ້ຈະແມ່ນຂຶ້ນກັບວ່າເຮົາໃສ່ require ແລ້ວຍັງວ່າຕາມດ້ວຍຕົວນີ້ ແລ້ວຕາມດ້ວຍ config config.php ແບບນີ້ເນາະ ແບບນີ້. ເຮົາມາຣັນ ລອງຣັນເບິ່ງວ່າມັນໄດ້ບໍ່. ໃນການຣັນເບິ່ງ ເຮົາຕ້ອງຈື່ໄວ້ແຕ່ລະຄັ້ງ ໂຟເດີເຮົາຕ້ອງຢູ່ໃນ htdoc ນີ້ເນາະ ແລ້ວຕາມດ້ວຍ localhost ແລ້ວຕາມດ້ວຍໂຟເດີຂອງໄຟລ໌ເຮົາ ຊຶ່ງໂຟເດີຂອງໄຟລ໌ເຮົາໄດ້ສ້າງເປັນ test 2 ແລະ test 2 ແລ້ວຄລິກເຂົ້າໄປ ແລ້ວມັນຈະມີສອງໄຟລ໌ແມ່ນບໍ່? ຈະມີໄຟລ໌ config ແລະ ໄຟລ໌ table ເຮົາມາສາມາດເບິ່ງ ມາເບິ່ງໄດ້. ໂອເຄ ໝາຍຄວາມວ່າມັນບໍ່ຜິດພາດຫຍັງເນາະ. ຖ້າມັນ error ໝາຍຄວາມວ່າມັນຈະມີການເຕືອນຢູ່ໃນນີ້. ເບິ່ງ ເຮົາມາລອງເບິ່ງວ່າມັນຜິດພາດຫຍັງບໍ່. ຕົວຢ່າງວ່າເຮົາໃສ່ເປັນ test 22 test 21 ວ່າຊັ້ນເນາະ ຖານຂໍ້ມູນນີ້ ຊຶ່ງເຮົາບໍ່ມີຖານຂໍ້ມູນຕົວນີ້. ເບິ່ງ ລອງເບິ່ງມັນຈະ error ບໍ່? ແມ່ນບໍ່? ຊຶ່ງພາສາ PHP ຈະງ່າຍໃນການແຈ້ງເຕືອນເຮົາວ່າ ຜິດຢູ່ໃນໜ້າທີ່ ຢູ່ໃນແຖວທີ່ເທົ່າໃດ ຊຶ່ງມັນຈະເຕືອນຢູ່ໃນນີ້ ຢູ່ໃນໄຟລ໌ connect ຢູ່ໃນແຖວທີ່ MySQL connect ແລ້ວບໍ່ຮູ້ຢູ່ໃນ test ຫຍັງກໍ test 21 ນີ້ເນາະ. ຊຶ່ງຢູ່ໃນແຖວທີສອງ ຢູ່ໃນລາຍທີສອງຂອງໄຟລ໌ ຂອງຢູ່ໄດ C XAMPP htdoc test 2 ໂຟເດີ test 2 ແລ້ວໄຟລ໌ config.php ຢູ່ໃນແຖວທີສອງ ມັນຈະເຕືອນແບບນີ້ໃຫ້ເຮົາເລີຍ ຊຶ່ງຈະງ່າຍໃນການແກ້ໄຂ. ຊຶ່ງພາສາ PHP ຈະງ່າຍຢູ່ໃນນີ້. ອັນນີ້ເຮົາອອກ ແລ້ວ refresh ເບິ່ງ ໄດ້ ມັນເຊື່ອມຕໍ່ໄດ້ເນາະ. ແບບນີ້ມັນໝາຍຄວາມວ່າມັນເຊື່ອມຕໍ່ໄດ້ແລ້ວ ມັນເຊື່ອມຕໍ່ຖານຂໍ້ມູນໄດ້ແລ້ວ. ຕົວທີສອງ ມາສ້າງ table ຫຼືມາສ້າງຕາຕະລາງກັນເລີຍ ຕາຕະລາງ. ຫຼັງຈາກເອົາມາທີ່ໄຟລ໌ນີ້ ການສ້າງຕາຕະລາງຂອງ PHP ໝາຍຄວາມວ່າເຮົາຈະໃຊ້ຕົວ HTML ມາຊ່ວຍ ພາສາ HTML ແລະ CS ມາຊ່ວຍ. ຊຶ່ງໃນນີ້ຈະເອີ້ນໃຊ້ HTML HTML. ພາສາ PHP ມັນຈະງ່າຍ ແລະ ມັນຈະສາມາດຕົກແຕ່ງໄດ້ງາມ ຍ້ອນວ່າມັນສາມາດໃຊ້ຫຼາຍໆພາສາມາໂຮມກັນ ເອີ້ນໃຊ້ຫຼາຍໆພາສາມາໃຊ້. ຊຶ່ງພາສາ HTML ພາສາ CSS JavaScript JSON ຫຍັງເນາະ ຈະມີຫຼາຍໆພາສາມາໃຊ້ນຳກັນໄດ້ເນາະ ມາໃຊ້ຢູ່ໃນຕົວ PHP ນີ້. ຫຼັງຈາກໄດ້ຕົວນີ້ແລ້ວ ເຮົາມາສ້າງ div ເຮົາມາສ້າງຕົວໜຶ່ງເປັນ ສ້າງ table ເລີຍ ຢູ່ໃນ body ເນາະ. ຈຳໄວ້ວ່າເນື້ອໃນຂອງເຮົາຢູ່ໃນ body ຊຶ່ງຢູ່ໃນ comment ນີ້ ເຮົາໝາຍຄວາມວ່າເຮົາຈະໃຊ້ ຈະເປັນຫົວຂໍ້ຂອງມັນ ເອົາເປັນ comment ນີ້ຈະເປັນພື້ນຖານພາສາ ພື້ນຖານໂປຣແກຣມເນາະ ກຽມໂປຣແກຣມເນາະ ໂປຣແກຣມ ພື້ນຖານໂປຣແກຣມ ການຂຽນໂຄດຕ້ອງໄດ້ເນັ້ນໜັກເລື່ອງເຄື່ອງໝາຍຈ້ຳຈຸດອີ່ຫຍັງເນາະ table. ຫຼັງຈາກ table ແລ້ວ ມັນຈະມີຢູ່ໃນນີ້ ຈະມີ htdoc ht ht ຈະເປັນຕົວນີ້ເນາະ ແລ້ວຕາມດ້ວຍ ນີ້ມານີ້ ແລ້ວຕາມດ້ວຍ T TR ຂັ້ນໄວ້ ເຊິ່ງຕົວໃນນີ້ເຮົາ ແລ້ວກໍ TH TH ຈະເປັນຫົວຂໍ້ ຈະເປັນຫົວຂໍ້ ແລ້ວຕົວນີ້ຈະມີ TD T body T body ຈະເປັນເນື້ອໃນ T body ຢູ່ໃນນີ້ ແລ້ວ TR ຖືກຂັ້ນໄວ້. ຈະບໍ່ໄດ້ມີເນື້ອໃນເທື່ອເນາະ ແລ້ວກໍ TD ຈະເປັນເນື້ອໃນຢູ່ໃນນີ້ເນາະ ອັນນີ້ຈະເປັນເນື້ອໃນຂອງມັນ. ເຮົາສາມາດສັງເກດງ່າຍໆ ອັນນີ້ເປັນຂອງ body ຂອງມັນແລ້ວເນາະ ຄືເປັນຮູບແບບຂອງພາສາແລ້ວ ເຊິ່ງຈະມີ table ຢູ່ໃນນີ້ ຂາຍ table ຢູ່ນີ້ ມັນ add table ຢູ່ນີ້ ຂາຍຕົວນີ້ ມັນຈະ add ຢູ່ໃນນີ້ເນາະ ຂາຍຢູ່ນີ້ ມັນຈະ add ຢູ່ນີ້ ຕົວນີ້ຂາຍຢູ່ນີ້ ມາ add ຢູ່ນີ້ ຂາຍຢູ່ນີ້ add ຢູ່ນີ້ ຕົວນີ້ຂາຍຢູ່ນີ້ add ຢູ່ນີ້ເນາະ ຊຶ່ງມັນຈະຂຶ້ນກັບເຮົາ. ຫຼັງຈາກນັ້ນເຮົາມາເບິ່ງເນາະວ່າໂປຣແກມເຮົາມີຫຍັງເດ. ໂປຣແກມເຮົາຈະມີລຳດັບ ຊື່ ວັນເດືອນປີເກີດ ເບີໂທ ແລະ ອີເມວ. ຈະມີຊື່ ເຮົາໃສ່ຊື່ເຂົ້າໄປ. ອໍ ລຳດັບເນາະ ອັນນີ້ລຳດັບ. Copy ໄປເລີຍເນາະ copy ໃສ່ ມັນຈະງ່າຍ. ແລ້ວຕາມດ້ວຍຊື່ ຊື່ ເບີໂທ ແລະ ອີເມວ. ເອົາວັນເດືອນປີເກີດກ່ອນເນາະ ວັນເດືອນປີເກີດ ຈະຂຽນເປັນນີ້ ວຽນ ຈະຂຽນຫຍໍ້ເລີຍເນາະ ເດືອນປີເກີດ ເບີໂທ ເບີ ຂຽນເບີເລີຍເດີ ແລະ ອີເມວ ອີເມວ. ເຮີ້ຍ ບໍ່ມີພາສາອັງກິດ ອັນນີ້ເປັນພາສາລາວ. ເຮົາມາລອງ refresh ເບິ່ງເນາະ ເຮົາມາເບິ່ງຢູ່ໃນນີ້. ໂອເຄ ມັນຈະມີລຳດັບ ຊື່ ວັນເດືອນປີເກີດ ເບີໂທ ແລະ ອີເມວ. ໃນນີ້ເຮົາຈະຕ້ອງມາຕົບແຕ່ງໃຫ້ມັນງາມເນາະ. ເຮົາມາເອົາຂໍ້ມູນເຂົ້າກ່ອນ ເອົາຂໍ້ມູນເຂົ້າ. ຊຶ່ງໃນການເອີ້ນຂໍ້ມູນເຂົ້າກ່ອນ ຊຶ່ງວ່າເຮົາໄດ້ເຊື່ອມຕໍ່ຖານຂໍ້ມູນຢູ່ໃນພາສາຕົວນີ້ແລ້ວເນາະ. ຈາກນັ້ນເຮົາມາໃສ່ຢູ່ໃນນີ້ ໃສ່ຢູ່ໃນນີ້ ແລ້ວໃສ່ວ່າ ໃສ່ PHP ຢູ່ໃນນີ້ ຫຼືວ່າເຮົາຊິໃສ່ຢູ່ເທິງສຸດກໍໄດ້ເນາະ ແລ້ວແຕ່ເຮົາ. ແຕ່ວ່ານີ້ຈະມາໃສ່ຢູ່ໃນນີ້ PHP ຕ້ອງໄດ້ເປີດ PHP ຢູ່ໃນນີ້ ແລ້ວເຮົາໄປເອີ້ນ table ຫຼືວ່າຕາມຕາລາງຂອງຂໍ້ມູນເຂົ້າມາ ຈະເປັນ SQL ເທົ່າກັບ ຊຶ່ງໃນນີ້ເຮົາຈະມາເອີ້ນ ຈະມາໃສ່ຕົວໃນ ຢູ່ໃນ table ຕົວນີ້ແມ່ນບໍ່? ຢູ່ໃນ table info ນີ້ແມ່ນບໍ່? ເຮົາເປີດທີ່ info ນີ້ ເຮົາບໍ່ຮູ້ວ່າຈະເຮັດແນວໃດເນາະ ເຮົາບໍ່ຮູ້ວ່າຈະເຮັດແນວໃດ. ເຮົາເປີດເຂົ້າມາທີ່ browser ມັນຈະມີ select from ນີ້ເນາະ ອັນນີ້ຈະເລືອກເອົາ table ຕົວນີ້ແມ່ນບໍ່? ແຕ່ວ່າການເລືອກຂອງເຮົາມີເງື່ອນໄຂບໍ່? ບໍ່ມີເງື່ອນໄຂແມ່ນບໍ່? ບໍ່ມີເງື່ອນໄຂ ສະນັ້ນ ດັ່ງນັ້ນ ເຮົາຈະໃຊ້ ບໍ່ມີເງື່ອນໄຂເລີຍ ເຮົາຈະໃຊ້ໄປແບບນີ້ເລີຍ. ຫຼັງຈາກໄດ້ຕົວນີ້ແລ້ວ ເຮົາມາສ້າງວ່າມາໃຫ້ມັນ query ບໍ່ ຊຶ່ງວ່າ result ເທົ່າກັບ mysqli. ຈຳໄວ້ວ່າພາສາ PHP ລຸ້ນປັດຈຸບັນມັນຈະຖືກຕົວ i ຕື່ມເນາະ. ຖ້າບໍ່ມີຕົວ i ໝາຍຄວາມວ່າຈະເປັນພາສາ PHP ລຸ້ນເກົ່າ ຕັ້ງແຕ່ເວີຊັນ 5 ຕ່ຳກວ່າເວີຊັນ 5 ຂຶ້ນລົງໄປເນາະ. ຕົວນີ້ mysql underscore query query ແລ້ວມັນຈະມີຕາມດ້ວຍຕົວ connect ຫຼືວ່າຕົວເຮົາເຊື່ອມຕໍ່ ຕົວເຮົາເຊື່ອມຕໍ່ເມື່ອກີ້ເຮົາໄດ້ຂຽນແນວໃດ ຢູ່ໃນ config ນີ້ ຕົວເຮົາເຊື່ອມຕໍ່ເຮົາສ້າງເປັນ con ຊຶ່ງຢູ່ໃນນີ້ຈະເປັນ con ຕາມດ້ວຍຈຸດ ແລະ ຕາມດ້ວຍຕົວເຊື່ອມຕໍ່ຖານຂໍ້ມູນ ຈະເປັນຕົວ select ຖານຂໍ້ມູນຈະເປັນ SQL. ຫຼັງຈາກໄດ້ຕົວນີ້ແລ້ວ ເຮົາຈະມາໃສ່ where where ແລ້ວແຖມຕົວໜຶ່ງວ່າ row row ຫຼືວ່າແຖວຂອງມັນເນາະ ເທົ່າກັບ mysql underscore first exhaust ແລ້ວຕາມຂຽນຕົວ result ຕົວນີ້ເຂົ້າໄປ. ຫຼັງຈາກໄດ້ຕົວນີ້ແລ້ວ ເຮົາມາໃສ່ພາສາ PHP ຊຶ່ງໃນການຂຽນຕົວນີ້ມັນຈະມີຫຼາຍໆຮູບແບບ ແຕ່ວ່າແນວໃນຂຶ້ນກັບວ່າເຮົາຈະໃຊ້ໃຫ້ມັນແບບໃດເນາະ. ມັນຈະມີຫຼາຍໆຮູບແບບໃນການຂຽນ ແຕ່ວ່າຫຼັກໆມັນຕົວດຽວກັນ ເຮົາຈະເອີ້ນມັນວ່າ ຫຼັງຈາກໄດ້ຕົວນີ້ແລ້ວ ໝາຍຄວາມວ່າເຮົາຈະເຊື່ອມຕໍ່. ທຳອິດເຮົາຈະເຊື່ອມຕໍ່ຖານຂໍ້ມູນກ່ອນ. ເຊື່ອມຕໍ່ຖານຂໍ້ມູນຈະແມ່ນຢູ່ໃນນີ້, ເຮົາມາຂຽນໃສ່ຢູ່ໃນ ຕົວນີ້ເຮົາສາມາດມາຂຽນໃສ່ຢູ່ໃນນີ້ໄດ້ເນາະ. ເຮົາຈະບໍ່ຈຳເປັນສ້າງເປັນໄຟລ໌ໜຶ່ງ. ແຕ່ວ່າການເຊື່ອມຕໍ່ຖານຂໍ້ມູນບາດດຽວນີ້ ຕົວຢ່າງວ່າເຮົາຂຽນໂປຣແກຣມ ຢູ່ໃນການເຊື່ອມຕໍ່ຖານຂໍ້ມູນ ເຮົາໃຊ້ໄຟລ໌ຕ່າງຫາກນີ້ ຖ້າວ່າເຮົາຂຽນໂປຣແກຣມຫຼາຍໆ ທີ່ວ່າເຮົາຫຼາຍໆ ມີອັນຕາຕະລາງຫຼາຍໆ ໝາຍຄວາມວ່າເຮົາຈະງ່າຍໃນການຂຽນ ຊຶ່ງໃນການມີການປ່ຽນແປງເຊີເວີຫຍັງ ເຮົາຈະປ່ຽນ ເຮົາໄປປ່ຽນແຕ່ໄຟລ໌ເຊື່ອມຕໍ່ ມັນຈະງ່າຍໃຫ້ເຮົາ. ຕົວຢ່າງວ່າເຮົາມີການປ່ຽນເຊີເວີ ຊຶ່ງເຊີເວີຢູ່ໃນນີ້ ຕົວ IP ຢູ່ໃນນີ້ມີການປ່ຽນແປງ ເຮົາກໍໄປປ່ຽນແຕ່ຢູ່ໃນໄຟລ໌ເຊື່ອມຕໍ່ ມັນຈະງ່າຍ. ຖ້າວ່າເຮົາມາໃຊ້ຢູ່ໃນແຕ່ລະໄຟລ໌ ແຕ່ລະໄຟລ໌ມາໃຊ້ແບບນີ້ ແລ້ວເຮົາເອົາຕົວເທິງນີ້ອອກ ແລ້ວມາເຊື່ອມຕໍ່ຖານຂໍ້ມູນໃນແຕ່ລະໄຟລ໌ ມັນເຊື່ອມຕໍ່ຕ່າງຫາກ. ໝາຍຄວາມວ່າຕອນເຮົາແປງ ເຮົາຈະມາເລືອກແປງ ມັນຈະມີຫຼາຍໆໄຟລ໌ ມີຮອດ 20 30 ໄຟລ໌ ມັນຈະຍາກໃນການແປງເນາະ ໃນການກູ້ຄືນຂໍ້ມູນທາງຫຼັງ. ສະນັ້ນເຮົາຄວນເລືອກໄວ້ວ່າການເຊື່ອມຕໍ່ຖານຂໍ້ມູນມັນຄວນຢູ່ໃນໄຟລ໌ດຽວກັນ ແລ້ວມາເອີ້ນໃຊ້. ເຊິ່ງໃນການເຊື່ອມຕໍ່ຖານຂໍ້ມູນແລ້ວ ເຮົາຕ້ອງການຕາຕະລາງຂໍ້ມູນຕົວໃດ ເຮົາກໍມາເອີ້ນໃຊ້ ຊຶ່ງຢູ່ໃນ select from ຈະແມ່ນເລືອກມາຈາກຕາຕະລາງຂໍ້ມູນຕົວນີ້ເນາະ info ນີ້ ວ່າໃຫ້ມັນ query ບໍ່. ຖ້າມັນ query ເນາະ ຖ້າມັນ query ແລ້ວກໍໃຫ້ row ນີ້ເທົ່າກັບ MySQL ໃຫ້ມັນ query ເນາະ. ຖ້າວ່າມັນ query ເຮົາກໍເອົາເອີ້ນຂໍ້ມູນມາໃສ່ຢູ່ໃນນີ້. ທຳອິດຈະເປັນລຳດັບແມ່ນບໍ່? ລຳດັບ ຊຶ່ງພາສາ PHP ຢູ່ໃນນີ້ ຂ້າພະເຈົ້າຈະຂຽນໃສ່ຢູ່ໃນຕົວນີ້ເລີຍ ຢູ່ໃນນີ້ເລີຍ. ຢູ່ໃນນີ້ຈະມີສອງຮູບແບບ, ຮູບແບບໜຶ່ງມັນຈະເປັນ PHP ແລ້ວຕາມດ້ວຍເນາະ echo echo ຫຼືວ່າ print ອອກນັ້ນແຫຼະເນາະ ແລ້ວຕາມດ້ວຍ row ແລ້ວຕາມດ້ວຍຊື່ຂອງຖານຂໍ້ມູນເນາະ. ຊຶ່ງອັນນີ້ຈະມີ ID ແມ່ນບໍ່? ເອົາ ID ໃສ່ ເອົາ ID ໃສ່ ID ໃສ່ ເບິ່ງ ເຮົາມາຣັນເບິ່ງນະ. ດຽວຜິດພາດຢູ່ໃສ? ອໍ ຂໍໂທດເນາະ ຢູ່ໃນນີ້ມັນຕ້ອງມີເຄື່ອງໝາຍຕົວນີ້ເນາະ ຕ້ອງມີເຄື່ອງໝາຍໄຂວົງຢືນ ແລ້ວກໍອັບວົງຢືນຢູ່ລຸ່ມນີ້. ຊຶ່ງຢູ່ໃນນີ້ເຮົາໄດ້ເປີດຢູ່ໃນນີ້ ເຮົາຕ້ອງໄດ້ອັດຢູ່ໃນນີ້ PHP ອັດຢູ່ໃນນີ້ ອັດພາສາ PHP ຢູ່ນີ້ ແລ້ວເຮົາມາລອງເບິ່ງ. ໂອເຄ ໄດ້ແລ້ວບໍ່? ລຳດັບໜຶ່ງ ສອງ ແມ່ນບໍ່? ມັນຈະລຳດັບ ແລ້ວເຮົາກໍເອົາຕົວນີ້ມາໃສ່ ແລ້ວປ່ຽນໄປຕາມຖານຂໍ້ມູນຂອງເຮົາ. ເອົາ copy ມາໃສ່ ມີສາມໂຕບໍ່ ສີ່ໂຕບໍ່? ແລ້ວຈະມີຊື່ແມ່ນບໍ່? ຈະມີ name date of birth ມີ number ມີ email ມີ name date birth date of birth ຕາມດ້ວຍ number number ຕາມດ້ວຍ ຕົວນີ້ກັບຕົວຢູ່ໃນຖານຂໍ້ມູນມັນຕ້ອງຄືກັນເນາະ. ຖ້າມີການຜິດ ມັນຜິດພາດ ມັນຈັ່ງບໍ່ໄດ້ເນາະ. ແລ້ວຕໍ່ໄປ ອີເມວ. ໂອເຄ ເຮົາມາເບິ່ງວ່າມັນໄດ້ບໍ່. ໂອເຄ ຜິດຢູ່ number ນີ້ number ນີ້ມັນຂຽນຜິດ ມັນຈະເຕືອນຢູ່ໃນນີ້ເນາະ number. ໂອເຄ number ນີ້ຜິດແມ່ນ number ນີ້ຜິດ. ໂອເຄ ໄດ້ແລ້ວ. ຫຼັງຈາກໄດ້ແລ້ວ ເຮົາຈະມາເຮັດແນວໃດໃຫ້ມັນງາມເນາະ. ຫຼັງຈາກເຊື່ອມຕໍ່ໄດ້ແລ້ວ ເຮົາໄດ້ເຊື່ອມຕໍ່ ເຊິ່ງຈະມາອະທິບາຍຢູ່ໃນນີ້. ໃນການຂຽນຕົວນີ້ ພາສາ PH ໃນການຂຽນຢູ່ໃນ ອັນນີ້ຈະເປັນຢູ່ໃນພາສາ PHP. ຕົວນີ້ຈະເປັນຕົວ TD ແລະ ຕົວ TD ຕົວນີ້ຈະເປັນພາສາ HTML ເຊິ່ງພາສາຢູ່ໃນນີ້ຈະເປັນພາສາ PHP ແລະ HTML ຢູ່ນຳກັນເນາະ. ແຕ່ວ່າໃນນີ້ ການຂຽນໃນ PHP ຕົວນີ້ ມັນຈະມີວິທີໜຶ່ງ ເຮົາຂຽນໄມ້ເທົາເລີຍກໍໄດ້ເນາະ. ນີ້ ບໍ່ຈຳເປັນຂຽນຫຼາຍ ເຮົາຂຽນແບບນີ້ເອົາກໍໄດ້ ຄືກັນ ສອງຕົວນີ້ຄືກັນ PHP echo ຫຼືວ່າຂຽນເທົ່າກັບເລີຍກໍໄດ້ ມັນເປັນຕົວດຽວກັນ. ແບບນີ້ໄດ້ໝົດເນາະ ເຮົາຈະຂຽນແບບໃດກໍໄດ້. ໂອເຄ ມັນໄດ້. ຫຼັງຈາກນີ້ເຮົາຈະມາເຮັດແນວໃດໃຫ້ຕາຕະລາງໃຫ້ມັນງາມຄືຕົວນີ້ເນາະ. ອັນນີ້ເຮົາຈະມາໃຊ້ຕົວ Bootstrap ແລະ ຕົວ DataTable.net ມາຊ່ວຍ. ຊຶ່ງ Bootstrap ເຮົາກໍພິມເຂົ້າໄປທີ່ Google ວ່າ Bootstrap ຫຼືວ່າຈະມີເອົາລິງຕົວນີ້ມາໄວ້ນະ getbootstrap.com ນີ້ ແລ້ວໄປທີ່ Get Start ໄປທີ່ Get Start ໄປທີ່ Get Start ແລ້ວໄປ copy ຕົວໄຟລ໌ ຈະມີທຳອິດນີ້ເລີຍ ແລ້ວຈະມີຕົວໜຶ່ງທີ່ວ່າ CSS ແລ້ວຈະມີລິງຢູ່ນີ້ເນາະ ເຮົາ copy ຢູ່ນີ້ເລີຍ copy ແລ້ວກໍມາໃສ່ຢູ່ເທິງນີ້ ຢູ່ຫຼັງຈາກທີ່ title ນີ້ ແລ້ວມາວາງໃສ່ນີ້. ແຕ່ວ່າຖ້າເຮົາ copy ຕົວນີ້ມາໃສ່ ເຮົາບໍ່ໄດ້ດາວໂຫຼດ ຊຶ່ງອັນນີ້ມັນລຶບຖິ້ມໄດ້ເນາະ ເອົາແຕ່ສະເພາະຮອດຢູ່ໃນ bootstrap.min.css ນີ້. ຊຶ່ງວ່າໃນນີ້ເນາະ ເຮົາຈະເອີ້ນໃຊ້ໄຟລ໌ Bootstrap ທີ່ຢູ່ໃນເຊີເວີຂອງ Bootstrap ຂອງເວັບໄຊຂອງ Bootstrap ເຮົາບໍ່ໄດ້ເອົາມາໃຊ້ຢູ່ໃນໄຟລ໌ຂອງເຮົາ. ຖ້າເຮົາຕ້ອງການເອົາມາໃຊ້ ເຮົາກໍມີແຕ່ວ່າດາວໂຫຼດໄຟລ໌ຕົວນີ້ມາ ແລ້ວກໍເອີ້ນໃຊ້. ຫຼັງຈາກນັ້ນແລ້ວ ເຮົາຈະເຮັດແນວໃດໃຫ້ມັນງາມ ເຮົາກໍມາເບິ່ງຢູ່ໃນນີ້ component ນີ້ component ນີ້ ແລ້ວມັນຈະມີຫຼາຍໆອັນຢູ່ໃນນີ້ນະ ຈະມີ table ເຮົາກໍພິມຄຳວ່າ table ເຂົ້າໄປນີ້ ຕ້ອງການໃຊ້ table ອັນ ເຮົາຕ້ອງການ table ແບບໃດ ຈະມີ table ໂອເຄ ມັນຈະມີຫຼາຍໆຕາຕະລາງ ຕາຕະລາງ table ຕົວນີ້ມັນຈະເປັນຕົວນີ້ ຕາຕະລາງຕົວນີ້ມັນຈະເປັນແບບນີ້ ຕາຕະລາງແບບນີ້ຈະເປັນແບບນີ້ ອັນຕົວນີ້ມັນຈະເປັນຂອງແບບນີ້. ຊຶ່ງອັນນີ້ຈະເລືອກເອົາຕົວນີ້ເນາະ. ສຳຄັນແມ່ນຢູ່ໃນນີ້ ຢູ່ໃນ table class ຕົວນີ້ copy ຕົວນີ້ໄປໃສ່ ຊຶ່ງຕົວໃນນີ້ ຕົວນີ້ມັນຂຽນຢູ່ໃນພາສາ CS ຊຶ່ງຢູ່ໃນ bootstrap.min.css ແລ້ວ copy ຕົວນີ້ ຫຼືວ່າເອົາຕົວນີ້ໄປໃສ່ຢູ່ໃນນີ້ ຫຼືວ່ານີ້ເຮົາຂຽນເອງກໍໄດ້ເນາະ ຖ້າເຮົາບໍ່ຂີ້ຄ້ານເນາະ ຂຽນເອງກໍໄດ້. ຫຼັງຈາກນັ້ນແລ້ວເຮົາມາຣັນເບິ່ງວ່າມັນໄດ້ບໍ່ ມັນຈະງາມຄືແບບນັ້ນບໍ່? ໄດ້ແລ້ວແມ່ນບໍ່? ໄດ້ແລ້ວແມ່ນບໍ່? ມັນຈະໄດ້ແລ້ວ. ຕອນນີ້ເຕັມໜ້າຈໍ ໝາຍຄວາມວ່າເຮົາຈະໃສ່ຕົວໜຶ່ງໃຫ້ມັນຕື່ມກ່ອນ ໃສ່ div ຕົວໜຶ່ງໃຫ້ມັນບໍ່ຕ້ອງເຕັມໜ້າຈໍ ໃຫ້ມັນຄຸມເອົາໄວ້ class container ຕົວ container ນີ້ມັນຈະແມ່ນຢູ່ໃນ C ຕົວ container ນີ້ມັນຈະຢູ່ໃນ CSS ຈະແມ່ນຢູ່ໃນ Bootstrap ຈະຢູ່ bootstrap.min.css ນີ້ແລ້ວເນາະ. Container ຕົວນີ້ໝາຍຄວາມວ່າຖ້າເຮົາຂຽນລາວກໍຈະຈື່ວ່າມັນ class ຕົວໃດ ເຮັດຕົວໃດນະ container container ເຮົາເບິ່ງແນວຕ້ອງໄດ້ຄຸມໄວ້ ຣັນເບິ່ງ. ໂອເຄ ໄດ້ແລ້ວແມ່ນບໍ່? ໄດ້ແລ້ວ. ໂອເຄ ຈະມີຕົວນີ້ ພື້ນຖານ PHP ຕົວນີ້ ຂຽນໄວ້ຢູ່ໃນນີ້ ຈະມີ center ແລ້ວຈະມີ head ເອົາ head C ພື້ນຖານ ພື້ນຖານໂປຣແກຣມ. ໂອເຄ ໄດ້ແລ້ວເນາະ ຕົວນີ້ຢ່າງໜ້ອຍເອົາເປັນ C2 ໄປເລີຍ H2 ໄປເລີຍ. ໂອເຄ H2 ໂອເຄ ມັນຈະໃຫຍ່ຂຶ້ນ. ແລ້ວຕອນນີ້ເຮົາຈະມາເຮັດແນວໃດໃຫ້ມັນໄດ້ຕົວຄົ້ນຫານີ້ເນາະ. ຕົວຢ່າງວ່າເຮົາຕ້ອງຄົ້ນຫາທ້າວຈັນນີ້ວ່າຊັ້ນ ທ້າວຈັນມີຜູ້ດຽວ ເຮົາຕ້ອງການຄົ້ນຫາທ້າວຈັນ ເຮົາພິມຈັນເຂົ້າໄປ ມັນຈະງ່າຍໃຫ້ເຮົາແມ່ນບໍ່ ການຄົ້ນຫາ. ຕົວຢ່າງເຮົາຕ້ອງການຄົ້ນຫາຄຳວ່າແກ້ວຫ້ານີ້ແມ່ນບໍ່ ແກ້ວ ເອົາ ໂທດ ພາສາອັງກິດ ແກ້ວ ແລະ ຫ້າ ຫ້າ ມັນຈະມີຫຼາຍນະ 57 ເອົາ 57 ສະເພາະ 57 ຫຼືວ່າ 5G ຈະເປັນ 5G ເນາະ ຈະເປັນຕົວນີ້ເນາະ. ຊຶ່ງການຄົ້ນຫານີ້ມັນຈະຄົ້ນຫາຂໍ້ມູນໄດ້ທັງໝົດ. ຊຶ່ງຂໍ້ມູນຢູ່ໃນນີ້ ເຮົາມາເບິ່ງວ່າຂໍ້ມູນຈັນແກ້ວ ຕົວນີ້ມັນຈະແມ່ນຂອງຕົວທີ່ຢູ່ໃນຖານຂໍ້ມູນນີ້ແມ່ນບໍ່? ຖານຂໍ້ມູນຢູ່ໃນນີ້. ຫຼັງຈາກນັ້ນເຮົາຈະເຮັດແນວໃດໃຫ້ມັນຄົ້ນຫາໄດ້? ເຮົາໄປທີ່ ເຮົາໄປເອີ້ນ ເຮົາໄປໃສ່ໄຟລ໌ datatable.net ເຊິ່ງໂຕນີ້ເຮົາເຂົ້າໄປທີ່ Google ແລ້ວພິມຄຳວ່າ datatable.net .net ນີ້ມັນຈະໄດ້ອອກມາ ເຊິ່ງມັນຈະມີຫຼາຍໆຮູບແບບເນາະ. Using data table ເຂົ້າໄປທີ່ Using data table ແລ້ວໄປທີ່ Example ມັນຈະມີຫຼາຍໆຮູບແບບ ແຕ່ຈະມັກໃຊ້ຕົວ Example ນີ້. Example ນີ້ມັນຈະມີຫຼາຍໆ table ເຊິ່ງຈະມີຮູບແບບຂອງມັນຢູ່ໃນນີ້ ສາມາດມາຮຽນຮູ້ດ້ວຍຕົວເອງໄດ້ເນາະ. ແຕ່ໃນນີ້ຈະມາໃຊ້ຢູ່ໃນຕົວທີ່ Zero Config ຕົວນີ້ ເຊິ່ງຢູ່ໃນ Zero Config ຕົວນີ້ມັນຈະເປັນຮູບແບບນີ້ ມັນຈະມີຕົວຢ່າງວ່າເຮົາຕ້ອງການເລື່ອງ A ຮອດ Z ຫຼືວ່າເຮົາຕ້ອງການປ່ຽນເນາະ Z ຮອດ A ຈະມີເນາະຢູ່ໃນນີ້. ຫຼັງຈາກນັ້ນມັນຈະມີ ເລື່ອນລົງມາລຸ່ມໜ້ອຍໜຶ່ງ ມັນຈະມີ JavaScript HTML CSS ແລະ Comment ເນາະ. ເຊິ່ງໃນນີ້ທຳອິດເຮົາມາເອົາຕົວ JavaScript JavaScript ມັນຈະມີໄຟລ໌ສອງໂຕນີ້ມາໄວ້ ເຮົາຕ້ອງເອົາສອງໂຕ ຕ້ອງເອີ້ນໃຊ້ສອງໂຕ JavaScript ນີ້ copy ສອງໂຕນີ້ແລ້ວມາໃສ່ຢູ່ໃນນີ້. ເຊິ່ງຢູ່ນີ້ຈະເປັນຂອງ table ແລ້ວ ມັນຈະບໍ່ກ່ຽວກັບຫຍັງ ແຕ່ວ່າອັນນີ້ເຮົາຕ້ອງເປັນຂອງ JavaScript ແມ່ນບໍ່? ເຮົາຂຽນວ່າມັນເປັນສຳລັບ JavaScript ເພື່ອໃຫ້ພາສາມັນເຂົ້າໃຈວ່າ ແມ່ນ JavaScript JavaScript ນະ ຈະເປັນຕົວ JavaScript ນີ້ ແລ້ວ copy ໄຟລ໌ຕົວນີ້ໃສ່. ຈະ copy ເນາະ ຈະເປັນ copy Ctrl C Ctrl V. ໂອເຄ ແລ້ວເຮົາມາເບິ່ງຕົວທີສອງວ່າຕົວ HTML ຕົວ HTML HTML ມັນຈະມີແນວໃດ? ຫຼັກໆເຮົາຈະມາເບິ່ງຢູ່ໃນ table ນີ້ເນາະ. ຢູ່ໃນ table ນີ້ຈະມີ ID ຈະມີ ID ຕົວນີ້ແຫຼະ. ເອົາ ID ຕົວນີ້ອອກມາ ເອົາ ID ຕົວນີ້ໄປໃສ່ ເອົາ ID ຕົວນີ້ໄປໃສ່ຢູ່ໃນ table ຕາມທີ່ເຂົາເຈົ້າໄດ້ແນະນຳໄວ້ຢູ່ໃນ table. ຕໍ່ໄປຢູ່ໃນນີ້ ID ໃສ່ເຂົ້າໄປ ແລ້ວຈະມີຕົວ script ນີ້ເນາະ. ຕົວນີ້ ຕົວ script ຕົວນີ້ ຕ້ອງໄດ້ເອີ້ນຕົວ script ນີ້ ຕົວ script ນີ້ເຮົາກໍ copy ຕົວນີ້ ແລ້ວເອົາມາໃສ່ຢູ່ລຸ່ມຂອງພາສາຕົວນີ້ ຫຼືວ່າຈະໃສ່ຢູ່ເທິງຢູ່ໃສກໍໄດ້ເນາະ. ແລ້ວຕ້ອງຂຽນວ່າ JavaScript ຕ້ອງຂຽນວ່າ script ຕ້ອງຂຽນວ່າ script ເຊິ່ງຈະເປັນ JavaScript ແລ້ວເອົາຕົວນັ້ນວາງໄວ້ ເພື່ອໃຫ້ມັນເຂົ້າໃຈວ່າເປັນ JavaScript. ຕົວນີ້ເຮົາສາມາດປ່ຽນໄດ້ ຕົວ ID ນີ້ເຮົາຈະເປັນ ID ຕົວນີ້ເນາະ ID ຢູ່ໃນ table ນີ້ນະ ID ນີ້ເຮົາຈະຂຽນເປັນແກ້ວວ່າຊັ້ນ. ຢູ່ໃນນີ້ເຮົາຕ້ອງໄດ້ປ່ຽນ ເຊິ່ງຕົວນີ້ຈະເປັນ ID ຂອງຕົວເທິງ ເປັນແກ້ວ. ຫຼັງຈາກນັ້ນແລ້ວ ເຮົາມາເບິ່ງຕົວທີ່ເປັນຕົວ ເຮົາມາເບິ່ງຕົວ CS CS ຕ້ອງມີ CS ຕົວນີ້ເຂົ້າມາເນາະ ຕົວນີ້ຕ້ອງມີຕົວໄຟລ໌ CS ນີ້ ເຮົາກໍ CS CS ຈະເປັນ link ແມ່ນບໍ່? Link ຄືນີ້ ຕົວນີ້ຈະເປັນ CS ຕົວ JS ນີ້ຈະເປັນຕົວ JavaScript ແລ້ວພິມຄຳວ່າ link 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 ແລ້ວຈະເປັນຕົວນີ້ ແລ້ວຕາມດ້ວຍ link ຕົວນີ້. ມັນງ່າຍໆເນາະ ມີແຕ່ວ່າເອົາສາມຕົວນີ້ copy ໄຟລ໌ສາມຕົວນີ້ ເອົາໄຟລ໌ສາມຕົວນີ້ມາຈາກ datatable.net ແລະ ເອີ້ນໃຊ້ວ່າຕ້ອງສ້າງເປັນຕົວນີ້ອອກມາເນາະ ເປັນ ID ID ມັນເທົ່າກັບ ID ຂອງ table ມັນເທົ່າກັບແກ້ວ ເຮົາມາເກັບເປັນ script ຢູ່ໃນນີ້ document.reader function ແລ້ວກໍນີ້ເປັນ table ຕົວນີ້ ຕົວນີ້ ເຊິ່ງຕົວນີ້ມັນ ເຂົາເຈົ້າຈະຂຽນຢູ່ໃນ ຂຽນໄວ້ ຂຽນໂຄດລາຍລະອຽດຢູ່ໃນນີ້ເນາະ. ຫຼັງຈາກນັ້ນເຮົາມາລັນເບິ່ງວ່າມັນໄດ້ບໍ່. ຕົວນີ້ມັນຕ້ອງເຊື່ອມເນັດ ໄດ້ແລ້ວແມ່ນບໍ່? ມັນຈະໄດ້ແລ້ວ ມັນຈະໄດ້ແລ້ວ. ຫຼັງຈາກນັ້ນເຮົາມາສ້າງຕົວ method ທີ່ມີຊື່ວ່າເພີ່ມຂໍ້ມູນ ແກ້ໄຂຂໍ້ມູນ ແລະ ລົບຂໍ້ມູນ. ເຮົາມາສ້າງຕົວນີ້ ເຊິ່ງໃນສາມຕົວ ໃນເພີ່ມຂໍ້ມູນ ແກ້ໄຂຂໍ້ມູນ ແລະ ລົບຂໍ້ມູນ ຈະເປັນຄລິບໃນຕໍ່ໄປເນາະ. ເຊິ່ງໃນນີ້ຈະແມ່ນມາສິ້ນສຸດໃນຕົວນີ້ ເຊິ່ງຕົວນີ້ເຮົາຈະມາປ່ຽນໄດ້ 1221 ເນາະ. ຄົ້ນຫາຈານແກ້ວຫຍັງ ຄົ້ນຫາໄດ້ເນາະ. ແຕ່ຄົ້ນຫາ ID 2 ໂອ້ ບໍ່ແມ່ນເນາະ ຄົ້ນຫາຕົວແກ້ວນີ້ ຕົວ ID ແກ້ວນີ້ເນາະ ຕົວອີເມວແກ້ວນີ້ ແກ້ວ ແມ່ນບໍ່? ໄດ້ ຄົ້ນຫາຕົວ LP ນີ້ ໄດ້ແມ່ນບໍ່? ຄົ້ນຫາຕົວ 522 ແມ່ນບໍ່? ຄົ້ນຫາຕົວ 202 ແມ່ນບໍ່? ເອົາ ມີແຕ່ແບບນີ້ ຂອບໃຈ.